ເປັນຫຍັງຄົນລາວເຖິງເລືອກທີ່ຈະມາທຳງານຢູ່ທີ່ປະເທດໄທພີ່ນ້ອງເນາະ? ເອົາຈິງໆເນາະ ຢູ່ໄທຢູ່ສະບາຍພີ່ນ້ອງ ຖ້າເກີດວ່າເຮົາຢູ່ຖືກຕ້ອງຕາມກົດໝາຍເດ້. ແລ້ວກໍທີ່ສຳຄັນຄົນໄທໃຈດີເນາະ. ອັນນີ້ຄືບໍ່ໄດ້ເວົ້າເອົາໃຈ ບໍ່ໄດ້ເວົ້າເຂົ້າຂ້າງຄົນໄທເນາະ ອັນນີ້ຄືຄວາມເປັນຈິງເນາະ. ຄືແບບວ່າມັນມີຄົນລາວຫຼາຍຄົນພີ່ນ້ອງທີ່ເຂົ້າມາຢູ່ໄທແລ້ວແບບວ່າບໍ່ຢາກກັບບ້ານ ບາງຄົນຢູ່ເປັນແບບວ່າ 10 ປີ 20 ປີຊີ້ເນາະ. ດຽວເຮົາຊິພາໄປຟັງສຽງຊາວລາວທີ່ມາທຳງານປະເທດໄທ. ມາຢູ່ໄທຈັກປີແລ້ວ? 10 ກວ່າປີແລ້ວ. ໂອ້ 10 ກວ່າປີແລ້ວ. ຢູ່ໄທຈັກປີແລ້ວເອື້ອຍ? 37. 37 ປີ. ໂອ້ ມາຢູ່ໄທຈັກປີລະ? 10 ປີປາຍແລ້ວ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະກຳລັງຊິເດີນທາງໄປທຳງານພີ່ນ້ອງ. ນີ້ຄືບັນຍາກາດຂ້າງໆຄອງເນາະ ແຕ່ລະມື້ເຮົາກໍຊິຍ່າງຜ່ານຄອງແຫຼະພີ່ນ້ອງ. ກະທີ່ເຮົາຖ່າຍຄລິບໃຫ້ພີ່ນ້ອງເບິ່ງນີ້ກະຄືແບບຍ່າງ ກຳລັງແບບວ່າຍ່າງໄປທຳງານແບບຊີ້ເນາະ. ມື້ນີ້ເຮົາກໍຊິມາເວົ້າວ່າເປັນຫຍັງຄົນລາວເຖິງຢາກມາທຳງານປະເທດໄທເນາະ. ຫຼັກໆກໍຄືແນ່ນອນພີ່ນ້ອງ ຢູ່ໄທຢູ່ສະດວກສະບາຍ ແຕ່ຕ້ອງຢູ່ໃຫ້ຖືກຕ້ອງຕາມກົດໝາຍ ຕ້ອງຢູ່ໃຫ້ແບບ ຢູ່ໃຫ້ເປັນ ຢູ່ແບບວ່າໃນຂອບໃນເກນ ບໍ່ຝ່າຝືນກົດໝາຍ ບໍ່ແບບວ່າບໍ່ເຮັດໃນສິ່ງທີ່ປະເທດໄທຫ້າມເນາະ. ແບບກໍທຸກຄົນກໍຮູ້ເນາະວ່າແຕ່ລະປະເທດມັນກໍຊິມີແບບວ່າໄອ້ກົດໝາຍຂອງລະປະເທດພີ່ນ້ອງ ອັນໃດທີ່ແຮງງານເຮັດໄດ້ ອັນໃດທີ່ແຮງງານເຮັດບໍ່ໄດ້ ແບບຊີ້ຫັ້ນນະເນາະ. ຄືຢ່າງທີ່ຕົ້ນຄລິບວ່າ ຄົນລາວເອງກໍມາທຳງານຢູ່ທີ່ປະເທດໄທນີ້ ເຮົາວ່າບໍ່ຕ່ຳກວ່າ 10 ປີຂຶ້ນນະ ເພາະວ່າໃນປັດຈຸບັນນີ້ເນາະ ຄືຢ່າງທີ່ເຮົາຮູ້ວ່າ ໂລກສະໄໝນີ້ມັນໂລກເງິນນະພີ່ນ້ອງ ບໍ່ມີເງິນກະຢູ່ບໍ່ໄດ້. ການທີ່ເຮົາເຂົ້າມາຫາເງິນຢູ່ທີ່ປະເທດໄທ ມັນບໍ່ມີດອກວ່າເຮົາເຂົ້າມາຫາເງິນຢູ່ທີ່ປະເທດໄທແບບ 2-3 ປີ ແລ້ວແບບວ່າຊິໄດ້ກັບເມືອຢູ່ບ້ານໂລດແບບຊີ້ນະ. ຢ່າລືມວ່າຄົນເຮົາອະພີ່ນ້ອງ ກວ່າມັນຊິຈະຢູ່ໂຕ ກວ່າຊິຈະສ້າງຄອບຄົວ ກວ່າທີ່ນູ້ນນີ້ນັ້ນເນາະ ໂດຍສະເພາະຄົນໜຸ່ມຄົນສາວແບບຊີ້ນະ ແບບກວ່າຊິແບບມີຄອບຄົວ ກວ່າຊິມີລູກ ກວ່າຊິມີບ້ານ ແບບເຮົາວ່າແບບເວລາ 2-3 ປີນີ້ມັນຄົງບໍ່ທັນດອກເນາະ ມັນຄົງຫາເງິນບໍ່ທັນຂະໜາດນັ້ນພີ່ນ້ອງ. ກໍເລີຍແບບວ່າເຮັດໃຫ້ຄົນລາວເອງກະຢູ່ໄທຄ່ອນຂ້າງທີ່ຈະຫຼາຍປີພີ່ນ້ອງ. ຄືຢ່າງເຮົາເວົ້າວ່າ ເຮົາວ່າຢູ່ໄທນີ້ສະດວກສະບາຍພີ່ນ້ອງ ທີ່ສຳຄັນກະຄົນໄທໃຈດີພີ່ນ້ອງ ອັນນີ້ເວົ້າຄວາມເປັນຈິງເນາະ. ຄົນໄທໃຈດີ ແລ້ວກໍເວລາເຮົາເຮັດງານ ຖ້າເຮົາຢູ່ຖືກຕ້ອງຕາມກົດໝາຍນີ້ກະບໍ່ມີໃຜມາເຮັດຫຍັງເຮົາໄດ້ເນາະ ບໍ່ມີໃຜແບບມາວຸ່ນວາຍກັບເຮົາແບບຊີ້ນະ. ກໍເລີຍເຮັດໃຫ້ຄົນລາວນີ້ຢາກຢູ່ ບາງຄົນນີ້ມາຢູ່ນີ້ ໂອ້ ບາງຄົນມາຢູ່ເປັນ 10 ປີ 20 ປີກໍຍັງບໍ່ຢາກກັບບ້ານພີ່ນ້ອງ. ກໍຫຼາຍຄົນກໍຫຼາຍເປັນພີ່ນ້ອງ ຫຼາຍຄົນກໍຫຼາຍເວົ້າວ່າ ຕາບໃດທີ່ເຮົາຍັງມີເຫື່ອມີແຮງນີ້ ຍັງບໍ່ຢາກກັບເມືອຢູ່ບ້ານແບບຊີ້ ຍັງບໍ່ທັນຢາກກັບເມືອຢູ່ລາວແບບຊີ້ນະ. ກໍຖືວ່າເປັນຄວາມຄິດທີ່ດີເດ້ພີ່ນ້ອງ ເພາະວ່າການທີ່ເຮົາກັບເມືອຢູ່ບ້ານນອກໃນຍາມທີ່ແບບວ່າເຮົາບໍ່ພ້ອມ ໃນຍາມທີ່ເຮົາແບບວ່າ ໃນຍາມທີ່ເຮົາແບບບໍ່ມີເງິນເກັບແບບຊີ້ນະ. ບາງຄົນນີ້ສ້າງບ້ານແລ້ວ ຊື້ລົດຊື້ຫຍັງແລ້ວແບບຊີ້ນະ ບາງຄົນກໍຍັງບໍ່ຢາກກັບ ຍັງມີເຫື່ອມີແຮງສູ້ຕໍ່ ຍັງມີເຫື່ອມີແຮງທຳງານ ກະເປັນສິ່ງທີ່ດີພີ່ນ້ອງ. ເຮົາກໍຄົນໜຶ່ງເນາະ ທີ່ແບບວ່າ ຖ້າຕາບໃດທີ່ເຮົາຍັງມີເຫື່ອມີແຮງ ເຮົາກໍຍັງບໍ່ຢາກກັບເມືອຢູ່ບ້ານ ເພາະວ່າໂລກປັດຈຸບັນນີ້ຄວາມຈົນມັນໜ້າກົວພີ່ນ້ອງ. ຄວາມຈົນມັນແບບ ມັນເປັນຕາຢ້ານນະພີ່ນ້ອງ ມັນແບບວ່າ ຄືມັນຈັ່ງໃດເນາະ ບໍ່ມີເງິນມັນກໍຢູ່ບໍ່ໄດ້. ອັນນີ້ກໍຕ້ອງຍອມຮັບວ່າໂລກມັນປ່ຽນໄປຄ່ອນຂ້າງທີ່ຈະຫຼາຍ ໃນຍຸກສະໄໝມັນກໍປ່ຽນໄປເລື້ອຍໆ ພີ່ນ້ອງ. ຍຸກນີ້ມັນຍຸກເງິນເນາະ ບໍ່ວ່າຊິເຮັດຫຍັງກໍແລ້ວແຕ່ ມັນກໍຕ້ອງມີເງິນພີ່ນ້ອງ. ເປັນຫຍັງຄົນທຸກມື້ນີ້ເຖິງແບບວ່າມີລູກກັນໜ້ອຍ ເພາະແບບນີ້ແຫຼະພີ່ນ້ອງເນາະ ເພາະວ່າເງິນນີ້ແຫຼະ ພໍເງິນເຂົ້າມານີ້ ທຸກສິ່ງທຸກຢ່າງມັນກະຄ່ອນຂ້າງທີ່ຈະຍາກເນາະ ແລ້ວກະພໍເຮົາມີຄອບຄົວມີລູກຫຼາຍ ມັນກະລຳບາກພີ່ນ້ອງ ລຳບາກເຂົາ ລຳບາກເຮົາແບບຊີ້ເນາະ. ລູກແບບຄອດອອກມາມັນກະຕ້ອງໃຊ້ເງິນ ອີ່ຫຍັງມັນກະຕ້ອງໃຊ້ເງິນ ກະເລີຍເຮັດໃຫ້ຄົນທຸກມື້ນີ້ກະບໍ່ຄ່ອຍທີ່ຈະມີລູກກັນຫຼາຍແບບຊີ້ນະ. ໂດຍສະເພາະແບບວ່າຄົນບ້ານນອກເຮົາແບບຊີ້ ມັນຫາເງິນກະຄ່ອນຂ້າງທີ່ຈະຍາກພີ່ນ້ອງເນາະ. ຍອມຮັບວ່າປັດຈຸບັນນີ້ຄົນລາວເອງກະເຂົ້າມາຫາເງິນຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງເນາະ. ກະຄືຢ່າງເຮົາເວົ້າວ່າ ທຸກຄົນກະຢາກມີຊີວິດທີ່ດີຂຶ້ນເນາະ ທຸກຄົນກະແບບວ່າໜີຄວາມຍາກຈົນນັ້ນແຫຼະພີ່ນ້ອງ ໜີຄ່າຄອງຊີບໂນ່ນນີ້ນັ້ນເນາະ. ຄືຢູ່ບ້ານເຮົາອະ ຄ່າຄອງຊີບມັນກະຄ່ອນຂ້າງທີ່ຈະສູງພີ່ນ້ອງ. ສັງເກດເບິ່ງໃນໂຊຊຽວຕ່າງໆນີ້ ຊິມີຄົນລາວນີ້ທະຍອຍເຂົ້າມາທຳງານປະເທດໄທຄ່ອນຂ້າງທີ່ຈະຫຼາຍເນາະ. ກະແນະນຳສຳລັບນ້ອງໆທີ່ເຂົ້າມາທຳງານປະເທດໄທ ພີ່ນ້ອງກະພະຍາຍາມຢູ່ໃຫ້ຖືກຕ້ອງຕາມກົດໝາຍເນາະ. ຖ້າເກີດວ່າເຮົາຢູ່ຖືກຕ້ອງຕາມກົດໝາຍແລ້ວ ມັນກະຢູ່ສະດວກສະບາຍ ບໍ່ຕ້ອງຫຼົບຊ້ອນໆເນາະ. ຖ້າຜູ້ໃດຄິດທີ່ຈະແບບວ່າມາທຳງານມາຫາເງິນແບບຊີ້ນະ ກະຕັ້ງໃຈທຳງານ ຕັ້ງໃຈຫາເງິນ ຕັ້ງໃຈເກັບເງິນ ປະຢັດເອົາພີ່ນ້ອງ. ມາຢູ່ເມືອງໃຫຍ່ອະ ກະພະຍາຍາມຢ່າຫຼົງແສງສີເນາະ ເພາະວ່າເມືອງໃຫຍ່ມັນມີແສງສີຫຼາຍພີ່ນ້ອງ. ເພາະສະນັ້ນແຫຼະ ກະຢ່າຫຼົງ ຟ້າວເກັບຟ້າວຫຍັງ ເພາະເວລາມັນບໍ່ເຄີຍຖ້າໃຜພີ່ນ້ອງ ມັນກະແລ່ນໄປເລື້ອຍໆເນາະ. ຖ້າເກີດວ່າເຮົາຕັ້ງໃຈເກັບເງິນ ມັນກະໄດ້ໄວ ເຮົາຕັ້ງໃຈເກັບຊ້າ ມັນກະໄດ້ຊ້າ ເຮົາຫຼິ້ນຫຼາຍ ມັນກະໄດ້ຊ້າພີ່ນ້ອງເນາະ. ນັ້ນແຫຼະ ກະເຮັດໃຫ້ຄົນລາວຫຼາຍໆຄົນພີ່ນ້ອງ ແບບມາຢູ່ໄທແຫຼະ ບາງຄົນບໍ່ຢາກກັບບ້ານກະມີ ບາງຄົນກະແບບວ່າຢາກຢູ່ຈົນແບບວ່າບໍ່ມີແຮງເຮັດແບບຊີ້ນະ. ເຮົາເຊື່ອວ່າທຸກຄົນນະເນາະ ແບບວ່າຢາກມີເງິນ ຢາກມີທອງ ຢາກມີຊີວິດທີ່ດີຂຶ້ນ ກໍເລີຍຕ້ອງແບບ ຕ້ອງຢູ່ຕ້ອງຫາແບບຊີ້ນະ. ຄືເຮົາເອງ ເຮົາກໍຢູ່ໄທກໍ 7-8 ປີແລ້ວ ຖ້າເກີດ MOU ເຮົາເບິດຄັ້ງນີ້ ອາດຈະ 10 ກວ່າປີບາດນີ້ພີ່ນ້ອງ ເພາະວ່າ MOU ທີ່ເຮົາເຮັດນີ້ມັນໄດ້ 4 ປີເນາະ ຖ້າເບິດ 4 ປີນີ້ກໍອາດຈະເປັນ 10 ກວ່າປີກໍເປັນໄປໄດ້ ບໍ່ແນ່ພີ່ນ້ອງເນາະ ແບບວ່າອະນາຄົດມັນກໍບໍ່ແນ່ນອນ ບາງທີອາດຈະຕໍ່ອີກກໍໄດ້ ອາດຈະຕໍ່ອີກ 4 ປີແບບຊີ້ນະ ມັນກະ ຄືເອີ້ນຈັ່ງໃດ ມັນກະບໍ່ແນ່ໃຈວ່າເຮົາແບບວ່າຊິເປັນຈັ່ງໃດແບບຊີ້ນະ ພາຍໃນແບບວ່າ 4 ປີນີ້ແບບຊີ້ນະ ຫຼືໄມ່ເຮົາອາດຈະໂຊກດີຖືກລາງວັນທີ 1 ກໍເປັນໄປໄດ້ພີ່ນ້ອງ ຫຼືໄມ່ອາດຈະແບບວ່າໄດ້ເຮັດອີກ ເພາະວ່າການແບບ ຄືຈັ່ງໃດເນາະ ບາງທີແບບຢາກໄດ້ນັ້ນຢາກໄດ້ນີ້ແບບຊີ້ນະ ແບບຊື້ນັ້ນຊື້ນີ້ແບບຊີ້ນະ ພີ່ນ້ອງ ແຕ່ລະຄົນນະ ມັນກະ ເຮົາເຊື່ອວ່າແຕ່ລະຄົນມັນກໍມີຄວາມຢາກທຸກຄົນຫັ້ນແຫຼະພີ່ນ້ອງເນາະ ເພາະວ່າມະນຸດເຮົາໃນປັດຈຸບັນນີ້ຫາ ມັນຄືເອີ້ນວ່າຈັ່ງໃດເນາະ ຄືແບບມີເງິນເທົ່ານັ້ນມັນເຖິງຈະໝັ້ນຄົງແບບຊີ້ນະ ໃນໂລກປັດຈຸບັນນີ້ນະ ບໍ່ມີເງິນມັນກະ ຊີວິດມັນກະບໍ່ໝັ້ນຄົງພີ່ນ້ອງ ເພາະທຸກສິ່ງຢ່າງມັນກະລ້ວນໃຊ້ເງິນນະເນາະ ເຮົາກໍຕ້ອງແບບດີ້ນລົນຫາເງິນແບບຊີ້ນະ ແລ້ວກໍເຮົາກໍປະຕິເສດບໍ່ໄດ້ວ່າເຮົາແບບຊິບໍ່ຫາເງິນແບບຊີ້ນະ ເພາະວ່າທຸກຄົນ ຄົນຈົນຄົນລວຍທຸກມື້ນີ້ເຂົາເຈົ້າກໍຫາເງິນຄືກັນເນາະ ໂດຍສະເພາະແບບວ່າເຮົາຄົນຈົນແບບຊີ້ກໍຕ້ອງແບບດີ້ນລົນສູ້ອະພີ່ນ້ອງເນາະ ຂະໜາດຄົນລວຍເຂົາເຈົ້າກໍຍັງຫາເດ້ ພາສາຫຍັງແບບວ່າຄົນເຮົາແບບທຳມະດາຊີ້ ເຮົາກໍຕ້ອງດີ້ນລົນຫຼາຍເທົ່າອະພີ່ນ້ອງເນາະ ກໍນັ້ນແຫຼະພີ່ນ້ອງ ກໍຕັ້ງໃຈທຳງານເນາະ ຖ້າຜູ້ໃດແບບວ່າມາທຳງານຢູ່ທີ່ປະເທດໄທເນາະ ເຮົາແນະນຳວ່າມາທຳງານຢູ່ທີ່ປະເທດໄທອະດີທີ່ສຸດພີ່ນ້ອງ ຖ້າເຮົາໄປຕ່າງປະເທດມັນກໍ ໂອ້ຍ ທຸກມື້ນີ້ເນາະ ເຫັນບໍ່ ແບບປະເທດທີ່ຈະເລີນ ຈະເລີນແບບ ຢູ່ແຖວໄອ້ແບບ ຢູໂຣບກໍ ໂອ້ ເກີດອີ່ຫຍັງກັນ ແບບເກີດຄວາມວຸ່ນວາຍແບບຊີ້ນະພີ່ນ້ອງ ເຮົາວ່າ ໂອ້ ບໍ່ເປັນຕາໄປດອກພີ່ນ້ອງເນາະ ຢູ່ໄທນີ້ດີທີ່ສຸດແລ້ວເນາະ ແບບວ່າໜຶ່ງມາມັນກະໃກ້ບ້ານເຮົາ ເຮົາຢາກກັບຕອນໃດກໍໄດ້ ເຮົາຢາກເມືອຕອນໃດກໍໄດ້ພີ່ນ້ອງ ມັນໃກ້ໆເນາະ ທີ່ສຳຄັນກໍມາໃຊ້ຊີວິດມັນກະສະດວກສະບາຍ ໂດຍສະເພາະຄົນລາວເຮົາ ມາທຳງານຢູ່ປະເທດໄທແບບຊີ້ເນາະ ແບບ ແຮງແບບວ່າໃຊ້ຊີວິດສະບາຍພີ່ນ້ອງ ເພາະວ່າຄົນລາວຄົນໄທກະພາສາມັນກະໃກ້ຄຽງກັນເນາະ ກໍເລີຍເຮັດໃຫ້ຄົນລາວຫຼາຍໆຄົນຢາກມາທຳງານຢູ່ທີ່ປະເທດໄທພີ່ນ້ອງ ເພາະວ່າມາໃຊ້ຊີວິດຢູ່ເມືອງໄທນີ້ ຢູ່ສະດວກສະບາຍ ທີ່ສຳຄັນມີງານທຳ ແລ້ວກະມີເງິນເກັບ ມີເງິນສົ່ງກັບບ້ານພີ່ນ້ອງ ແຕ່ວ່າກໍຂຶ້ນຢູ່ກັບຄົນເດີ ຜູ້ໃດມາຫາເງິນຢູ່ໄທອະເນາະ ແບບວ່າ ຖ້າເກີດວ່າບໍ່ຕັ້ງໃຈເກັບ ບໍລິຫານເງິນບໍ່ເປັນກະບໍ່ມີເງິນເກັບພີ່ນ້ອງເນາະ ເພາະວ່າເຮົາກະເຄີຍໄດ້ຍິນຫຼາຍໆຄົນວ່າມາທຳງານຢູ່ໄທ ໄອ້ 2-3 ປີແລ້ວກະບໍ່ຄ່ອຍມີເງິນເກັບ ຈັ່ງຊີ້ກະ ເຮົາກໍຕ້ອງເບິ່ງຄ່າໃຊ້ຈ່າຍເຮົານຳພີ່ນ້ອງເນາະ ບາງທີເຮົາອາດກະ ຄ່າໃຊ້ຈ່າຍເຮົາອາດຈະຫຼາຍເນາະ ບາງຄົນອາດຈະແບບ ພາລະໜ້າທີ່ທາງຄອບຄົວອາດຈະແບບວ່າໃຊ້ຈ່າຍຫຼາຍ ໃຊ້ຈ່າຍຫຼາຍແບບຊີ້ນະ ໂດຍສະເພາະຄົນທີ່ແບບວ່າກຳລັງສ້າງເນື້ອສ້າງໂຕເນາະພີ່ນ້ອງ ແບບກຳລັງແບບວ່າຊິສ້າງບ້ານ ແບບຊີ້ນະ ກຳລັງຊິແບບເກັບເງິນສ້າງບ້ານສ້າງຫຍັງນີ້ ໂອ້ຍ ຢ່າຝັນວ່າຈະມີເງິນເກັບພີ່ນ້ອງ ເພາະວ່າການທີ່ສ້າງບ້ານນະ ເອົາຈິງໆ ມັນມີລາຍຈ່າຍຄ່ອນຂ້າງທີ່ຈະຫຼາຍ ໃນປັດຈຸບັນນີ້ ລາຍຈ່າຍຫຼາຍແຮງພີ່ນ້ອງ ຜູ້ໃດທີ່ຈະແບບວ່າສ້າງບ້ານສ້າງຫຍັງແບບຊີ້ ໂອ້ ຄ່າໃຊ້ຈ່າຍນີ້ໂຄດຫຼາຍພີ່ນ້ອງ ຫຼາຍແຮງເນາະ ເພາະສະນັ້ນແຫຼະ ກໍຕ້ອງເບິ່ງຄ່າໃຊ້ຈ່າຍເຮົານຳພີ່ນ້ອງ ຖ້າເຮົາແບບວ່າສ້າງບ້ານຢູ່ ນະຕອນນີ້ນີ້ ເຮົາວ່າແນ່ນອນມັນບໍ່ມີເງິນເກັບເດ້ພີ່ນ້ອງ ການສ້າງບ້ານເຮົາກໍຄົນໜຶ່ງເນາະ ເຮົາກໍເຄີຍແບບວ່າຜ່ານຈຸດນີ້ມາແບບຊີ້ນະ ເຮົາເຄີຍສ້າງບ້ານມາແລ້ວພີ່ນ້ອງ ເຖິງແມ້ມັນອາດຈະ ບ້ານທີ່ເຮົາສ້າງມັນອາດຈະບໍ່ໄດ້ລາຄາແບບວ່າສູງ ແຕ່ວ່າເຮົາຍອມຮັບເລີຍວ່າຊ່ວງທີ່ເຮົາສ້າງບ້ານນະ ເງິນເກັບແທບຈະບໍ່ມີ ເພາະວ່າເຮົາກໍຕ້ອງສົ່ງກັບບ້ານ ແບບວ່າໃຫ້ແບບຊື້ຫັ້ນຊື້ນີ້ ຊື້ອຸປະກອນຕ່າງໆນານາ ແບບວ່າການທີ່ມາສ້າງບ້ານແບບຊີ້ນະ ໂດຍສະເພາະປັດຈຸບັນນີ້ ຖ້າຜູ້ໃດບໍ່ເກັ່ງ ເອົາຈິງໆເນາະ ຖ້າຜູ້ໃດບໍ່ເກັ່ງນີ້ ບໍ່ສາມາດທີ່ຈະສ້າງບ້ານໄດ້ພີ່ນ້ອງ ເພາະວ່າຍຸກສະໄໝນີ້ອີ່ຫຍັງມັນກໍແພງ ແພງໄປທຸກຢ່າງຫັ້ນແຫຼະ ເຂົ້າຂອງ ອຸປະກອນ ນູ້ນນີ້ນັ້ນ ມັນແພງ ເພາະສະນັ້ນແຫຼະກໍຕ້ອງສູ້ອະພີ່ນ້ອງ ເຖິງຈະແບບວ່າສ້າງບ້ານໄດ້ໃນໂລກປັດຈຸບັນນີ້ເນາະ ກໍຕ້ອງສູ້ ເຮົາເຊື່ອວ່າທຸກຄົນກໍເຮັດໄດ້ພີ່ນ້ອງ ກໍຕ້ອງປະຢັດເອົາ ສູ້ເອົາ ປະຢັດເອົາເນາະ ຖ້າເຮົາບໍ່ປະຢັດມັນກໍບໍ່ໄດ້ເດ້ພີ່ນ້ອງ ຄືຢ່າງເຮົາເວົ້າວ່າທຸກມື້ນີ້ເຂົ້າຂອງອີ່ຫຍັງມັນກໍແພງເນາະ ໂດຍສະເພາະບ້ານເຮົາແບບຊີ້ ເຂົ້າຂອງອີ່ຫຍັງມັນກໍແພງໄປເບິດແບບຊີ້ ມັນກໍເລີຍເຮັດໃຫ້ແບບ ເຮົາກໍຕ້ອງສູ້ໄປ ແບບສູ້ເພີ່ມຂຶ້ນຫຼາຍເທົ່າອະພີ່ນ້ອງ ໃນປັດຈຸບັນນີ້ເນາະ ຜູ້ໃດທີ່ແບບວ່າຈະສ້າງບ້ານສ້າງຫຍັງແບບຊີ້ນະ ຖ້າບໍ່ສູ້ກໍຢູ່ບໍ່ໄດ້ຄືວ່າແຫຼະພີ່ນ້ອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຕອນນີ້ກໍຊິເດີນທາງໄປທຳງານແຫຼະ ໄດ້ເວລາທຳງານແລ້ວພີ່ນ້ອງ. ຊີວິດໃນເມືອງໃຫຍ່ປະເທດໄທເນາະ ກໍເປັນກຳລັງໃຈໃຫ້ສຳລັບຄົນທີ່ມາສູ້ງານປະເທດໄທເດີພີ່ນ້ອງ ມາຫາເງິນຫາທອງເພື່ອຄອບຄົວ ເພື່ອອະນາຄົດເນາະ ເພື່ອຊີວິດທີ່ດີຂຶ້ນພີ່ນ້ອງ ສູ້ໆ ຕັ້ງໃຈຫາເງິນຫາທອງເນາະ. ຄລິບນີ້ກໍຊິປິດຄລິບພຽງເທົ່ານີ້ເນາະ ຂອບຄຸນຫຼາຍໆທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ເອົາໄວ້ພົບກັນຄລິບໜ້າພີ່ນ້ອງ ສະບາຍດີ ສະຫວັດດີຄັບຜົມ.